ງານບຸນກະຖິນຂອງພວກເຮົາ ເປັນທັງສອງຂ້າງເລີຍເດີ ພະອາຈານໃຫຍ່ ທັງສອງຂ້າງ ຂວາຊ້າຍ ຂວາຊ້າຍໂລດ ບາດດຽວໄປເລີຍ ເອົາຂວາຊ້າຍໄປເລີຍ. ທີ່ຈິງວ່າຢາກໃຫ້ຍາດໂຍມໄປເຫັນບັນຍາກາດບ່ອນງາມໆ ທາງຂ້າງເທິງ ແຕ່ວ່າກໍດ້ວຍທີ່ວ່າມັນຮ້ອນ ຮ້ອນຫຼາຍ ກໍເອົາຕາມຄວາມເໝາະສົມກັບສະຖານທີ່ເນາະ ຕາມຄວາມເໝາະສົມ. ມີຜູ້ຖືຖົງ ຫຼັງຈາກໃສ່ບາດແລ້ວ ລຸກພໍອອກ ລຸກຖືຖົງຍ່າງກັບຄູບາອາຈານ ຍ່າງໃກ້ໆເພິ່ນເລີຍ ໄປ ເຂົ້າທາງໃນ ເຂົ້າທາງໃນ ເອົາໄອ້ນ້ອຍຍ່າງເຂົ້າທາງໃນເດີໂຍມ ເພິ່ນເຕັມແລ້ວເພິ່ນເທລົງທັງ ຢູ່ລະຫວ່າງກາງເດີ ພໍອອກ ພໍອອກຢູ່ລະຫວ່າງກາງ ສັບກາງຂອງຄູບາອາຈານ ສັບກາງ ສັບກາງ ມີຍາດໂຍມມາຫຼາຍ ຖືວ່າຫຼາຍ ຫຼາຍພໍສົມຄວນ. ປັດໄຈກຳມັນນີ້ນັ້ນນະ ເພາະວ່າບໍ່ຢາກໃຫ້ໃສ່ບາດ ຢາກໃຫ້ໃສ່ຖົງດຽວກັນ ໃສ່ຖົງດຽວກັນມັນກະຈະບໍ່ຍາກ. ໜຶ່ງມາກະບໍ່ເຮັດໃຫ້ເປື້ອນບາດ ສອງມາກະຮັກສາທຳວິໄນຂອງຄູບາອາຈານ. ເພາະສະນັ້ນ ຍາດໂຍມທັງຫຼາຍທີ່ມີ ທີ່ໄດ້ເອົາເຈດຕະນາເອົາປັດໄຈມາໃສ່ບາດ ກໍຖືວ່າໃສ່ຖົງນຳພໍ່ຂາວໄປເລີຍ. ທີ່ຈິງຍື່ນທາງນີ້ ອັນນັ້ນ ພໍ່ອອກເຮົານັ້ນນະ ຢູ່ລະຫວ່າງກາງ ຢູ່ລະຫວ່າງກາງທາງນີ້ ມາ ຂາວແດງມາທາງນີ້ ອັນຂາວ ອັນນັ້ນ ພໍ່ຢູ່ທາງກາງຫັ້ນ ຍ່າງຕົງກາງເພິ່ນຈັ່ງຊີ້ ເພິ່ນເຕັມລະ ຂາວແດງນັ້ນຕໍ່ອາຈານໃຫຍ່ພຸ້ນ ທາງກາງອາຈານໃຫຍ່ ຢູ່ຫັ້ນແຫຼະ ເໝາະແລ້ວ. ບ່ອນໃດເຕັມຈະກະຕັກເອົາໂລດ ຄົນໜຶ່ງໄດ້ສອງອົງ ສາມອົງ. ອ້າຍນ້ອຍກໍຢູ່ທາງກາງພີ້ ເພິ່ນເຕັມແລ້ວກໍເບິ່ງເອົາ ເອົາທັງແລ້ວ ຄັນແລ້ວນີ້ ອັນ ພໍ່ອອກບິກະ ຄັນໃສ່ບາດແລ້ວ ພໍ່ອອກບິ ພໍ່ອອກບີ ຕະບໍນຳກັນນີ້ນະ ແລ້ວກໍພໍ່ອອກເຮົາຫຼາຍໆຄົນ ຜູ້ໃດແຂງແຮງກໍລຸກເອົາຖົງມາຈັບຊ່ອຍກັນເນາະ. ໃສ່ບໍ່ເບິດກໍເທໃຫ້ມັນເບິດ ແລ້ວກໍແລ້ວໄປເດີ ແມ່ອອກ ພໍ່ອອກ. ເພິ່ນຍ່າງກັບໄປກັບມາ ຫຍັບເຂົ້າຖີ່ໆກັນໜ້ອຍໜຶ່ງເນາະ ຖີ່ໆກັນໜ້ອຍໜຶ່ງ ເອົາຖີ່ໆກັນ ໃຫ້ ເອົາປັດໄຈໃສ່ ເອົາຂະໜົມໃສ່ຖົງໂລດ ໃສ່ຖົງໂລດກໍໄດ້ ໃສ່ຖົງໃສ່ບາດ. ຍ່າງເຂົ້າໄປທາງໃນບໍ່? ຍ່າງເຂົ້າທາງກາງ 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 ທາງກາງເພື່ອໄດ້ເອົາຂະໜົມໃສ່. ຍ່າງເຂົ້ານີ້ ຍ່າງເຂົ້ານີ້ ໂອເຄ ອ້າວ ເຕັມແລ້ວ ເພິ່ນເທໃສ່ນັ້ນເລີຍ.